ສະບາຍດີເດີ ສະບາຍດີ FC ທັງໄທ ແລະ ລາວ ແລະ ຕ່າງປະເທດ. ມື້ນີ້ກະມົນກະຊິພາໄປຕະຫຼາດ. ອັນນີ້ແມ່ນຖະໜົນຫົນທາງທີ່ອອກຈາກບ້ານຂອງມົນໄປເນາະ ກະຈະເປັນທາງດິນແດງ ທາງລູກລັງແບບນີ້ເນາະ ໄປເປັນຫຼຸມເປັນບໍ່ ຝົນຕົກ ນ້ຳຂັງຢູ່ ຫົວສັ່ນດອກແດກດອກແດກໄປ. ນຳແຄມທາງນີ້ກະປ່າຫຍ້າຂຽວຊະອຸ່ມໄປເລີຍ. ໜ້າຝົນເດ້ ແຕ່ຖ້າເປັນໜ້າແລ້ງ ແດງ ໃບໄມ້ແດງໄປເບິດ. ອັນນີ້ກະອອກມາຮອດຖະໜົນໃຫຍ່ ຫຼືວ່າທາງດຳເນາະ ບາດນີ້ເນາະ ທາງເລກທີ 13 ໃຕ້ ກະຂ້າມທາງໄປຫາຕະຫຼາດເລີຍ. ກະບໍ່ໄກເນາະ ອອກມາຈາກບ້ານມົນອອກມາກະແຄ່ 2 ກິໂລເອງ. ມາຮອດຕະຫຼາດແລ້ວກະຈອດລົດໄວ້ ຍ່າງເຂົ້າໄປບາດນີ້. ຍ່າງເຂົ້າມາໝ່ອງນີ້ຈະເປັນຂາຍຂອງແຫ້ງເນາະ ຂາຍເສື້ອຜ້າ ຂອງກິນ ຂອງໃຊ້. ໝ່ອງນີ້ລະແມ່ນບ່ອນຂາຍຜັກສົດ. ອັນນີ້ແມ່ນຕົ້ນໝາກແຄນ ເພິ່ນວ່າ ເພິ່ນເອົາມາຂາຍເພື່ອວ່າຜູ້ໃດຢາກເອົາໄປປູກເນາະ ກະສາມາດຊື້ໄປປູກໄດ້ເນາະ. ອັນນີ້ແມ່ນຜັກກັນຈອງ ງາມໆ. ອັນນີ້ນົກນ້ອຍ ນົກແອ່ນ ເພິ່ນຫຼົກ ບັກຫຼາຍໆໂຕເດ້ນີ້ ເພິ່ນຫຼົກໃສ່ຖົງໄວ້ນີ້. ແລະ ອັນນີ້ກະແມ່ນເປັນຜັກຫົມ ຜັກຫົມ ຜັກບົ້ງ. ກະມີຫຼາຍຢ່າງຜັກເນາະ ຜັກທຳມະຊາດ. ອັນນີ້ມັນຂັນໝາກເບັງເນາະ ເພິ່ນເອົາມາຂາຍໄວ້ເພື່ອວ່າເອົາໄປບູຊາເນາະ. ເພາະວ່າມົນມານີ້ລະແມ່ນມາແຕ່ມື້ 15 ຄ່ຳ ຄລິບນີ້ຖ່າຍເອົາໄວ້ຕັ້ງແຕ່ມື້ 15 ຄ່ຳ ເປັນມື້ດຽວກັນກັບມື້ເຮັດຂັນບັກເບັງ ເພາະວ່າມົນເຮັດຂັນບັກເບັງແລ້ວກະມາຕະຫຼາດ ມາຕະຫຼາດມາຫາຊື້ຂອງກິນ. ຖ່າຍໄວ້ຕັ້ງແຕ່ວັນພຸດ. ອັນນີ້ກະແມ່ນເຫັດເຟືອງເນາະ ບ້ານມົນເອີ້ນວ່າເຫັດເຟືອງເນາະ. ທາງເພື່ອນບ້ານເພິ່ນກະຊິວ່າເຫັດຟາງ. ເຮົາກະຍ່າງເລາະໄປເລື້ອຍໆເນາະ. ອັນນີ້ມາຊື້ບັກແຕງ ມາແວະຊື້ບັກແຕງ. ແຕງກວາ ເພິ່ນວ່າ ແຕງໜ່ວຍນ້ອຍໆ ອັນທີ່ເພິ່ນເອົາໄປເຮັດຜັດ. ກະມີມະລະ ຫຼືວ່າໝາກຜັກໄຊເນາະ. ເຫັນຂາຢູ່ນີ້ຄືຂາລູກຊາຍ ລູກຊາຍມານຳ ມາ ໃຫ້ລູກຊາຍມາຫິ້ວຊ່ອຍເນາະ ໃຫ້ລູກຊາຍພາຂັບລົດມາ. ກະຊິຖ່າຍໄດ້ແຕ່ຂາເນາະ ເພາະວ່າເພິ່ນບໍ່ໃຫ້ເຫັນໜ້າເພິ່ນ. ຄັນໄປຕິດໜ້າເພິ່ນ ເພິ່ນບໍ່ຍອມ ເພິ່ນວ່າໃຫ້ລົບອອກ ເພິ່ນຂີ້ອາຍ ເພິ່ນບໍ່ຍອມອອກກ້ອງ ກະເລີຍຕ້ອງໄດ້ເອົາແຕ່ຂາແຫຼະ ຍ່າງນຳຫຼັງເພິ່ນໄປແວບໆໄປ. ອັນນີ້ກະມາຮອດຮ້ານໝູ ເລືອກເອົາໝູ ແລ້ວກະມາຊື້ເອົາຜັກຢູ່ໂຊນນີ້ອີກເນາະ. ເປັນຫອມຫົວໃຫຍ່ ຊື້ເອົາຫອມຫົວໃຫຍ່ໄວ້ໄປ ຊື້ມາເຮັດຍຳໄສ້ຕັນແຕ່ມື້ນັ້ນພຸ້ນລະ ເພາະວ່າວິດີໂອໂຕນີ້ລະແມ່ນຖ່າຍໄວ້ຕັ້ງແຕ່ມື້ນັ້ນພຸ້ນເນາະ. ແຕ່ວ່າເອົາອັນນຳຫຼັງອັນມາລົງກ່ອນ ເອົາອັນນີ້ລົງນຳຫຼັງ ເພາະວ່າຍັງຕັດຕໍ່ບໍ່ທັນແລ້ວເນາະ. ໂທລະສັບກະຕັດຕໍ່ຍາກຍາກ ເພາະວ່າເຄື່ອງມັນຫຼາຍປີແລ້ວເນາະ ຄວາມຈຳມັນກະຢາກເຕັມແດ່ແຫຼະ ກະເລີຍຕັດຕໍ່ຍາກ. ອັນນີ້ໂຕຫຍັງເນາະ ຖາມເພິ່ນຢູ່ເດ້ ໂຕກະຈອນ ຫຼື ໂຕກະຮອກ ຈັກຢ່າງນີ້ແຫຼະ ລືມຊື່. ອັນນີ້ລະແມ່ນເປັນໄກ່ປ່າ ໄກ່ທີ່ເພິ່ນເອົາມາແຕ່ປ່າພຸ້ນເນາະ ບໍ່ແມ່ນໄກ່ລ້ຽງ. ອັນນີ້ລະແມ່ນນົກ ນົກທີ່ເພິ່ນຫຼົກຂົນແລ້ວລຽບຮ້ອຍແລ້ວເນາະ. ໝາກເຜັດ ອັນນີ້ລະແມ່ນໝາກສາລີ ຫຼືວ່າເຂົ້າໂພດເນາະ ເພິ່ນກະມາເລືອກຊື້ເພື່ອທີ່ຊື້ໄປກິນເນາະ. ອັນນີ້ລະແມ່ນຖົງໃຫຍ່ ຖົງລະ 20 ມົນບໍ່ກິນຫຼາຍເນາະ ມົນກະມາເອົາຖົງລະ 10 ນີ້ ມີສາມຝັກ ກະເລີຍມາເລືອກເອົາຖົງລະ 10 ນີ້. ຊື້ມາຫຼາຍແລ້ວກະກິນບໍ່ເບິດ ຄັນມັນເຫຼືອຂ້າມຄືນແລ້ວມັນກະບໍ່ແຊບເນາະ ກະເລີຍຊື້ສະເພາະພໍກິນ. ອັນນີ້ແມ່ນ ບ້ານມົນເອີ້ນວ່າຂົ້ວໝີ່ ຫຼືວ່າຜັດໄທເນາະ. ອັນນີ້ມັນເຫັດ ເຫັດອີ່ຫຍັງ ເຫັດບີວ່າຊັ້ນເພິ່ນວ່າ. ມົນກໍບໍ່ຮູ້ຈັກດອກ ມົນກໍບໍ່ເຄີຍກິນອີກເດ້ ເຫັດອັນນີ້ນະ. ມົນຖາມແມ່ຄ້າວ່າເຫັດຫຍັງ ເພິ່ນວ່າເຫັດບີວ່າຊັ້ນ ເຊິ່ງບໍ່ຮູ້ວ່າເອົາມາແກງ ຫຼືເອົາມາເຮັດຫຍັງກິນເນາະ. ມົນກໍບໍ່ເຄີຍກິນຄືກັນ ເປັນເຫັດຂອງ ເຫັດປ່າ ເພິ່ນເກັບເອົາຢູ່ນຳປ່າພຸ້ນມາຂາຍ. ບໍ່ຮູ້ວ່າລົດຊາດຂອງເພິ່ນຊິເປັນຄືເຫັດກະດ້າງ ເຫັດບົດນີ້ບໍ່ ຫຼືຈັ່ງໃດເນາະ. ກະບໍ່ຊື້ເອົາດອກ ເພາະວ່າກິນບໍ່ເປັນ ຖ່າຍໃຫ້ເບິ່ງຊື່ໆນີ້ແຫຼະ. ອັນນີ້ກະເປັນຜັກບຸ້ງ ຜັກບຸ້ງຢູ່ນຳຫ້ວຍ ນຳຫ້ວຍນາເນາະ ບໍ່ແມ່ນຜັກບຸ້ງປູກ. ອັນນີ້ມັນເປັນຜັກຫຍັງ? ອັນນີ້ມັນເປັນຂອງຫວານເນາະ ຂະໜົມຊັ້ນ ແລ້ວກະຂະໜົມອີ່ຫຍັງເນາະ? ອັນນີ້ເປັນປາ ປາຂາວນ້ອຍ ເອົາໄປທອດເນາະ ແລ້ວກະປາ ບ້ານມົນເອີ້ນວ່າປາທົດໂທງ ອັນນີ້ ປາສົບແຫຼມນີ້ ບໍ່ຮູ້ວ່າທາງຝັ່ງໄທເພິ່ນເອີ້ນປາຫຍັງເນາະ. ເລາະໄປເລື້ອຍໆເນາະ. ຫົວຫອຍເຊີຣີ ຫົວໃຫຍ່ໆພຸ້ນນະ ເປັນຕາສະອອນແໝ ຫົວໃຫຍ່ແທ້ໃຫຍ່ວ່າເດ້ ຫົວໃຫຍ່ສ່ຳນີ້ບໍ່ຮູ້ວ່າໂຕຫອຍຊິໂຕສ່ຳໃດເນາະ. ອັນເພິ່ນແບ່ງໃສ່ຖົງຂາຍ ຖົງລະ 20 ກໍມີ. ອັນນີ້ກະມາແວ່ຊື້ເງາະ ສີເງາະກະບໍ່ງາມປານໃດເນາະ ແຕ່ຫວານຢູ່ ເປັນເງາະທຳມະຊາດ ເງາະເພິ່ນປູກເອງຢູ່ນຳບ້ານ ເພິ່ນບໍ່ໄດ້ໃສ່ປຸ໋ຍໃສ່ຢາຫຍັງ ແຕ່ວ່າກະແຊບຢູ່ ແຊບຢູ່ເດ້. ເພິ່ນເອົາໃຫ້ຊີມ ຊີມອັນໜຶ່ງ ສະໝັກຄັກແຄ້ນ. ອັນນີ້ປາກົດ ປາກົດທຳມະຊາດເດ້ ປາກົດຫ້ວຍ ໂຕໃຫຍ່ໆພຸ້ນນະ ເຫຼືອງອຸ້ຍໆ ເປັນຕາແຊບເນາະ. ນີ້ກະເລາະໄປເລື້ອຍໆເນາະ. ອັນນີ້ແມ່ນນົກ ນົກນ້ອຍຫັ້ນແຫຼະ ແລ້ວກະມີຫອຍ ຫອຍຫວານນຳ. ອັນນີ້ໄຂ່ມົດແດງ ໜ້າຝົນແລ້ວໄຂ່ມົດແດງມັນກໍເລີຍບໍ່ງາມປານໃດ ມັນກໍເລີຍມີປົນກັນເນາະ ໄຂ່ນ້ອຍໄຂ່ໃຫຍ່ປົນກັນ ບໍ່ງາມປານໃດ. ອັນນີ້ແມ່ນຕັກກະແຕນ ແລ້ວກະແມ່ເປ້ງ. ອັນນີ້ແມ່ນສານ ໜໍ່ສານ ແລ້ວກະໝາກແຂ້ງ ບັກເຜັດງາມໆ ແມ່ຕົວນ້ອຍໃຫຍ່ໆ. ອັນນີ້ແມ່ນປາ ມີຫຼາຍຢ່າງປາ. ອັນນີ້ປາເພິ່ນຍ່າງ. ປາຂາວ ປາຂາວນ້ຳຂອງ. ອັນນີ້ກໍປາກົດ ຕົວໃຫຍ່ໆ ງາມໆ ນີ້ ເປັນຕາສະອອນ ເຫຼືອງອຸ້ຍຫຸ້ຍ ເປັນຕາແຊບຄັກ ປາທຳມະຊາດ. ອັນນີ້ເປັນອາຫານທະເລ ແຕ່ວ່າເພິ່ນແຊ່ແຂງມາແລ້ວມັນໜັກ ມັນແຂງ. ເລາະໄປເລື້ອຍໆ ເນາະ. ຊິມາຊື້ໝູຢູ່ຮ້ານນີ້ອີກຮ້ານໜຶ່ງ ຢູ່ຄົນລະຮ້ານກັນ. ອັນນີ້ເປັນດູກໝູ ມາເລືອກເອົາດູກໝູບາດນີ້. ເອົາປອດ ປອດເພິ່ນເອົາໄປຊັ່ງໃຫ້ແລ້ວ ຕອນນີ້ເລືອກເອົາດູກ. ບໍ່ເອົາຫຼາຍດອກ ເອົາສອງສາມດູກນີ້ລະ ເອົາໄປຫຼາຍດຽວມັນຊິເນົ່າ ເອົາໄປສະເພາະພໍກິນເນາະ. ກໍມາຊື້ໃໝ່ຢູ່ບໍ່ໄກເນາະ. ຈັບຕອນນັ້ນວາງຕອນນີ້ ບໍ່ຮູ້ຊິເອົາຕອນໃດ. ມັນເປັນຕະຫຼາດສົດເນາະ ມັນກໍຈະເປັນຈັ່ງຊີ້ ບໍ່ໄດ້ແພັກໄດ້ຫຍັງ ໝູສົດໆ. ອັນນີ້ເພິ່ນກໍໄປຊັ່ງແລ້ວກະກຳລັງຊິຈ່າຍເງິນເນາະ ຕອນຈຶ່ງຢູ່ຈັ່ງຊີ້ ຄືກຳລັງຈ່າຍເງິນໃຫ້ເພິ່ນ ແຕ່ວ່າບໍ່ໄດ້ຖ່າຍໃຫ້ເຫັນຕອນນັ້ນ ກຳລັງນັບເງິນວາງໃຫ້ເພິ່ນ. ກໍເລີຍໃຫ້ເບິ່ງດູກໝູ ຂາໝູນີ້ໄປກ່ອນ. ນັບເງິນນີ້ບໍ່ແມ່ນຫຍັງໄດ້ເງິນນ້ອຍ ເງິນໃບນ້ອຍລະນັບກວ່າຊິພໍ ແບບວ່າມັນເອົາໄວ້ມັນກະຈັ່ງໃດລະ ຢາກເອົາແຕ່ໃບໃຫຍ່ໄວ້ຫັ້ນນະ ເອົາເງິນເສດເງິນນ້ອຍນັບໃຫ້ເພິ່ນຊີ້ນະ ມັນກໍເລີຍດົນ. ຕອນນີ້ເພິ່ນເອົາເງິນມາທອນ ເພາະວ່ານັບໄປແລ້ວມັນບໍ່ພໍ ມັນບໍ່ພໍ ແລ້ວຕ້ອງໄດ້ເອົາໃບໃຫຍ່ໃຫ້ເພິ່ນອີກ ເອົາໃບໃຫຍ່ໃຫ້ເພິ່ນ ແລ້ວເພິ່ນເອົາມາທອນ ແລ້ວເພິ່ນພັດຂໍແລກຊະ ອັນເງິນນ້ອຍທີ່ບໍ່ພໍຫັ້ນ ແລ້ວກະນັບແລກໃຫ້ເພິ່ນອີກ ບາດນີ້ ກໍເລີຍຢູ່ນີ້ດົນໆ ຊື້ແລ້ວແລ້ວກໍອອກມາບາດນີ້ ຕຽມຕົວໄປ. ຫຼັງຈາກຊື້ຂອງກິນຄົບແລ້ວ ເຮົາກໍໄປ ບາດນີ້ເຕີມນ້ຳມັນ ນ້ຳມັນລົດກໍເບິດພໍດີເນາະ ກໍເລີຍ ແຕ່ວ່າທີ່ຈິງກໍບໍ່ທັນໄດ້ເບິດດອກ ມັນໃກ້ຈະເບິດຫັ້ນນາ ກະຕ້ອງໄປເຕີມໄວ້ ບໍ່ຢາກໃຫ້ ຕ້ອງເຖິງຂັ້ນນ້ຳມັນລົດໝົດແລ້ວຈອດກາງທາງ. ມັນເຫຼືອໜ້ອຍແລ້ວກໍໄປເຕີມໄວ້ເລີຍ. ຮອດປ້ຳນ້ຳມັນແລ້ວ ບາດນີ້ລ້ຽວເຂົ້າ. ລ້ຽວເຂົ້າໄປ ຕອນເຂົ້າໄປເຮົາກໍປິດໂທລະສັບເນາະ ລ້ຽວເຂົ້າໄປຮອດເຮົາກໍປິດລົດ ຢຸດໄວ້ກ່ອນ. ຕອນນີ້ກໍເຕີມນ້ຳມັນແລ້ວ ກັບບ້ານເດີ້ບາດນີ້. ໄປນຳທາງນີ້ເພິ່ນກະເປີດເພງໄດ໋ນີ້ ອັນວ່າຂ້າມຫຼັງຄາໜຶ່ງສອງຫຼັງຄາເປີດອີກແລ້ວ ບໍ່ຮູ້ວ່າແມ່ນວັນເທດສະການອີ່ຫຍັງຂອງເພິ່ນບຸ ເປີດເພງກິນເບຍ. ແຕ່ວ່າຕອນໄປນະບໍ່ມີເພງ ແຕ່ຕອນອັນກັບມາລະມີເພງ. ເພິ່ນຍັງບໍ່ໄດ້ກິນ ບໍ່ທັນໄດ້ເປີດຕອນໄປ. ນີ້ກໍມາຮອດທາງ ອັນແວ່ເຂົ້າບ້ານເຈົ້າຂອງແລ້ວບາດນີ້. ກໍຈະເລີ່ມຫົວສັ່ນດອກແດກດອກແດກ ຄືຈັ່ງຕອນໄປນັ້ນແຫຼະບາດນີ້. ແຕ່ວ່າຕອນກັບນີ້ ມັນ ຄັນຟ້າແດດກໍຈະຮົ່ມຕອນກັບ ເພາະວ່າຕົ້ນໄມ້ມັນຢູ່ແຄມທາງຫຼາຍຕອນກັບນະ. ຢູ່ຝັ່ງທາງຕອນໄປ ມັນມີເສົາໄຟເນາະ ເສົາໄຟຟ້າ ຕົ້ນໄມ້ໃຫຍ່ເພິ່ນກະປ້ຳຖິ້ມເບິດ. ຕົ້ນຢາງກະ ຖ້າຜູ້ໃດປູກອອກມາໝໍ້ ອັນມາໃກ້ເສົາໄຟສາຍໄຟ ເພິ່ນເລາະຕັດຖິ້ມເບິດແໝ ເປັນຕາເສຍດາຍ. ຕົ້ນຢາງຕົ້ນໃຫຍ່ແລ້ວໃດ໋ ເພິ່ນກະມາຕັດຖິ້ມ ການໄຟຟ້ານະ. ຕົ້ນຫຍັງກະປູກໝໍ້ບໍ່ໄດ້ເລີຍເດ້ ປູກໄວ້ໃກ້ເສົາໄຟບໍ່ໄດ້ ສາຍໄຟບໍ່ໄດ້ ເພິ່ນຕັດຖິ້ມເບິດ. ມົນຄືວ່າເຫັນຢູ່ຝັ່ງໄທເນາະ ເພິ່ນຄືວ່າຕົ້ນໄມ້ສາງສາຍໄຟຢູ່ ກໍຄືບໍ່ເປັນຫຍັງ ເວົ້າຫຼິ້ນໄປຊັ້ນລະ ແຄ່ສົງໄສຊື່ໆຫັ້ນນາ ວ່າຢູ່ທາງພີ້ເປັນຫຍັງເຮົາຄືປູກໝໍ້ບໍ່ໄດ້ ເພິ່ນຄືເລາະຕັດຂອງເຮົາຖິ້ມເບິດ ເພິ່ນວ່າມັນອັນຕະລາຍວ່າຊັ້ນ. ຢູ່ນຳໜ້າບ້ານນຳອັນນີ້ ໜ້າບ້ານເຮົາຄືກັນເດ້ ຖ້າມັນຢູ່ອັນໝໍ້ສາຍໄຟແລ້ວແມ່ນ ເພິ່ນກະບອກເຮົາວ່າໃຫ້ຕັດຖິ້ມເດີ້ ຄັນບໍ່ຕັດຖິ້ມນະ ຖ້າເກີດອັນຕະລາຍຫຍັງມາ ເຈົ້າຮັບຜິດຊອບເອງໃດ໋ ເພິ່ນກໍຈະວ່າແບບນີ້ເນາະ. ເຮົາກະຢ້ານ ເຮົາກະຟ້າວຕັດແຫຼະ. ແຕ່ຢູ່ຝັ່ງທາງເບື້ອງນີ້ແຫຼະແມ່ນບໍ່ມີເສົາໄຟ ກະເພິ່ນກະປູກໝໍ້ທາງໄດ້ ຕົ້ນຢາງ. ກໍຈະເປັນຮົ່ມຢູ່. ເອົ້າ ຫຼົງເອົາມືມາບັງ ຫຼົງເອົາມືມາຈັບໜ້າກ້ອງ. ຫົວສັ່ນດອກແດກດອກແດກໄປ ຂໍອະໄພເດີ້ ລາຍຕາແດ່ຈັກໜ້ອຍ. ຕົ້ນຢາງກະປູກ ເພິ່ນກະປູກໄວ້ໃກ້ໆກັບບ້ານເລີຍເດ້ນີ້ ກໍຈະເລີ່ມເຂົ້າບ້ານຄົນແລ້ວບາດນີ້. ກະບ້ານແຖວນີ້ກະຢາກຫ່າງແດ່ໜ້ອຍໜຶ່ງເນາະ ບໍ່ໄດ້ຢູ່ຕິດໆກັນຄືໃນເມືອງ ເພາະວ່າມັນເປັນບ້ານນອກເນາະ. ກໍຈະມີຫຼັງຄາໜຶ່ງ ແລ້ວກະເປັນປ່າມະຍ່ອມມະແຍ່ມຂັ້ນກາງແດ່ຈັກໜ້ອຍ. ຄລິບນີ້ກໍເອົາໄວ້ສ່ຳນີ້ກ່ອນເດີ້ ຂອບຄຸນທຸກກຳລັງໃຈ ຝາກກົດເລີບກົດໄລໃຫ້ແດ່ເດີ້. ຂໍໃຫ້ທຸກຄົນມີແຕ່ຄວາມສຸກ ໂຊກດີ ເຮັງໆ ປັງໆ ກັນທຸກຄົນເດີ. ຄົນເກັບຊົ່ວໂມງກໍໃຫ້ໄດ້ຊົ່ວໂມງໄວໆ.